ມາເບິ່ງແບບນີ້ແຮງຍາວ ແຮງຫຼາຍ ຜັກຂະແຍງກະດາ ເດີພີ່ນ້ອງ. ໂອ້ຍ ໄປທາງໃດໄດ້ມາຊິເຫັນຫຍັງແຈ້ງໆ. ຜັກຂະແຍງລ້ວນໆ ອັນນີ້ນະ ບໍ່ແມ່ນຫຍັງ. ຫຼາຍແທ້ຫຼາຍວ່າ. ພໍ່ເພິ່ນຫົດນ້ຳກາງເວັນຢູ່ ເບິ່ງດູ ເພິ່ນບອກວ່າຫົດ ບໍ່ຫົດໂຕນ ໃບມາດເພິ່ນລະຜັກອັນນີ້ຂ້ອຍ ຈະຊິເອົາໃສ່ຖັງໄວ້ ຈັກກະວ່າມີກົບເນາະ ໜາຕຶດເລີຍພີ່ນ້ອງ ເບິ່ງເດີ. ໂອ້ ມີດອກແລ້ວເດ້ນີ້ນະ. ໂອ້ ຊິໄດ້ຕັດມື້ອື່ນນີ້ບໍ່ຈັກ. ມີດອກໜຶ່ງແລ້ວ ເຫັດດອກໜຶ່ງແລ້ວ. ຫອມດອກຜັກຂະແຍງພີ່ນ້ອງ ນີ້ນະ ຜັກຂະແຍງ ມີດອກລະ ງາມ ງາມມັນເນາະ. ບໍ່ໄດ້ມັນບໍ່ມີ ມັນບາງ ຄັນເຮົາກໍເລັດມາຊຳໃສ່ນີ້ ຊຳມື້ວານ ເບິ່ງກວາດເສົານີ້ ຄັນເອົາມາປູກໃສ່ປັດເສົານີ້ ຍາວໂປ່ງໄວໆ. ສະອອນບໍ່ພີ່ນ້ອງ ໜາຕຶດເລີຍ. ຂະນ້ອຍກໍຊິເດັດເອົາ ຕາກແດດໄວ້ກິນຍາມໜາວ. ຕາກແດດດຽວເດີພີ່ນ້ອງ ຕາກແດດດຽວ ບໍ່ໄດ້ຕາກຫຼາຍແດດເດ້ ມັນຍຸບໆໜ້ອຍໜຶ່ງ ແລ້ວກະອັດໃສ່ຖົງໄວ້. ມີແມງເຫີຍນຳໄດ໋ນີ້ ເຫັນບໍ່ ແມງເຫີຍ. ບໍ່ໄດ້ໃສ່ຫຍັງເດີພີ່ນ້ອງເດີ ຂະນ້ອຍກະຂີ້ດິນປູກເຂົ້າ ຕະກີ້ກະປູກເຂົ້າໃສ່. ໂອ້ຍ ຄວາມມັນຍາວພຸ້ນນະ ຍາວໆ ພີ່ນ້ອງເບິ່ງເດີ ຈົນໄດ້ເປັນຄືບ ກໍບໍ່ວ່າກົວ ກົວຄືບເລີຍເນາະ. ເອົານ້ຳມາໃສ່ ເປັ່ງນ້ຳໃສ່ ງາມອີ່ຫຼີເອີຫຼໍ ອັນນີ້ນະ. ບໍ່ທັນໄດ້ເກັບຈັກເທື່ອໄດ໋ນີ້ ເຈົ້າຂອງນະ. ນີ້ເດ້ ມາແຊມໃສ່ມື້ກ່ອນນີ້ນີ້ ຍາວເບິດລະ. ຂະໜາດເອົາມາແຊມໃສ່ໄດ້ນີ້ ນີ້ ຕົ້ນໄມ້ໄດ້ນີ້ ຕົ້ນໄມ້ເບິດແຖວນີ້ ຂະໜາດເອົາມາແຊມໃສ່. ປາຕິໂຕ ປາຕິໂຕ ປາຕິທັງ ຈະມາຫຼາຍແທ້ຫຼາຍວ່ານີ້. ຂະນ້ອຍກໍບໍ່ເຄີຍປູກຫຼາຍປານນີ້ດອກ ແຕ່ວ່າເອົາມາແລ້ວກໍປູກ ປູກ ມັນແຜ່ອອກແລ້ວກໍຂະຫຍາຍອອກເດັດ ຂະຫຍາຍໄປ ຂະຫຍາຍໄປ ກໍໄດ້ຫຼາຍ ຫຼາຍອີ່ຫຼີບັດນີ້ນະ ພີ່ນ້ອງເອີຍ. ສະອອນບໍ່ພີ່ນ້ອງ? ສວນຂະນ້ອຍນີ້ມີແຕ່ຜັກຫອມ ຜັກຫອມ ຜັກເໝັນ. ອັນນີ້ກໍບັກແຂ້ງໄດ້ນ້ຳເປັນດອກແລ້ວເດ້ນີ້ ບັກແຂ້ງກົມໄດ້ນ້ຳ. ແຕ່ປູກຫຼາຍຕົ້ນຢູ່ ສອງຕົ້ນກໍກິນບໍ່ເບິດ. ແຕ່ວ່າບັກຖົ່ວນີ້ບໍ່ໄດ້ປູກ ມັນ ເບ້ຍມັນຕົກລົງແລ້ວມັນກໍກິນ ເກີດນະ ກິນ ແປວ່າ ຂໍໂທດ ເບ້ຍຕົກລົງກໍເກີດ ສາລະພັດສາລະເພນີ້ບໍ່ໄດ້ປູກເດ້ແຖວນີ້. ບັກຖົ່ວນີ້ກໍໄດ້ ໂຕປູກກໍບໍ່ງາມປານໃດດອກ ໂຕບໍ່ປູກຄືງາມແທ້ວ່າ. ອັນນີ້ບໍ່ໄດ້ປູກ ເພິ່ນງາມ ໂຕປູກແທ້ໆບໍ່ໄດ້ງາມວ່າ. ອັນນີ້ເປັນເບິດນີ້ກໍຫຼາຍເຕີບ. ຜັກຊີນີ້ກໍບໍ່ໄດ້ເກັບໄປເຮັດລາບປາກິນຈັກເທື່ອ ກໍມີຫຼາຍຕົ້ນຢູ່. ນີ້ນະ ຜັກກາດຂະນ້ອຍນະ ອັນຫົວຜັກບົວຂະນ້ອຍນີ້ ຂະນ້ອຍກໍເລີຍບໍ່ອັນນັ້ນ ມັນຊິລົກອອກໄປແລ້ວນີ້. ລົກອອກໄປ. ບໍ່ໄດ້ປູກກັນ ຄືບັກຖົ່ວມັນເກີດ ແລ້ວກໍໄດ້ປາ ມັນກໍໄດ້ບໍ່ອັນນັ້ນ ປາມັນໄປແບບນີ້ລະ. ຜັກບົວກໍໄດ້ບໍ່ເປັນຕາເອົາ ເຮັດຈັ່ງໃດພີ່ນ້ອງເອີຍ. ຜັກບົວກໍບໍ່ມີຫົວຊ້ຳ ເອົາຜັກບົວບໍ່ມີດອກມາປູກ ມັນເປັນດອກເບິດ. ບໍ່ຮູ້ວ່າເປັນອີ່ຫຍັງ ດອກງາມໆຊ້ຳ ດອກຜັກບົວນີ້. ເຈຕັດອອກຢູ່ນະ ງາມແທ້ງາມວ່າ. ລົດຫຼາຍໆພີ່ນ້ອງ ຍາມມື້ແລງຈະເຂົ້າໄປໃສມາໃສ ກອກອຸຍຸອະຍະຢູ່ນຳໄມ. ດອກມັນປຸບງາມໆເນາະ ງາມອີ່ຫຼີ. ຄືຍັງມາກິນອັນນີ້ ຜັກກະນ້າ ຂ້ອຍວ່າຊິເອົາແນວກິນເບິດເດ້. ເປັນບົ້ງ ຜັກກະນ້ານີ້ມັກເປັນບົ້ງວ່າ ກໍຊິໄປເອົາແນວມັນໄດ້ນີ້ ອາດຊິໄດ້ຢູ່ບໍ່ຫັ້ນນີ້ ເປັນດອກແລ້ວນະ ມີແນວກິນມັນຢູ່. ເບິ່ງໆ ກ່ອນ ມັນມີບົ້ງບໍ່ ອີ່ຫຍັງມາກິນມັນນີ້. ຢາກໄດ້ແນວມັນໄດ໋ນີ້ ແນວມັນຫຼາຍປີແລ້ວບໍ່ໄດ້ອັນປູກ ປູກຍາກເດ້ ຜັກກະນ້າມັນມາມັກເປັນອັນນີ້ລະ ແລ້ວຂ້ານ້ອຍກໍບໍ່ມັກໃສ່ຫວ່ານໃສ່ຢາມັນ. ບໍ່ໃສ່ອີ່ຫຍັງມັນ ມັນເກີດທຳມະຊາດ ເພາະວ່າຢາກໄດ້ໃນມັນຊື່ໆ ຂ້ານ້ອຍບໍ່ໄດ້ເອົາໄວ້ຫຍັງຫຼວງຫຼາຍດອກ ສອງສາມຕົ້ນກໍໄດ້ແລ້ວແນວມັນ. ໂອເຄພີ່ນ້ອງ ຢູ່ດີມີແຮງ ບາຍ.